ພາສີລາວ ຖ້າລາວບໍ່ໄດ້ເສຍພາສີ. ອັນນີ້ຄື ສະບາຍດີ ພໍ່ແມ່ພີ່ນ້ອງປະຊາຊົນຊາວລາວ, ພົບກັນໃນແລງວັນສຸກ ວັນທີ 11 ເມສາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ໃນປະເດັນການເມືອງຂອງລາວຂອງພວກເຮົາ ໃນສະຖານີຂອງ Free Lao Government ເພື່ອຮຽກຮ້ອງໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວ ພ້ອມດ້ວຍນັກຮຽນນັກສຶກສາ, ຂ້າລາຊະການທະຫານທຸກຂັ້ນຕອນ ແລະກໍນັກການເມືອງທຸກໆພັກ ໃຫ້ຊາບນຳກັນວ່າ ການຕໍ່ສູ້ເພື່ອປະຊາທິປະໄຕໃນລາວນີ້ ມັນຍືດເຍື້ອຍາວນານເກີນກວ່າທີ່ພວກເຮົາຄາດຄິດໄວ້ ຍ້ອນວ່າພວກເຮົາບໍ່ສາມາດລວມຕົວກັນໄດ້. ໃນວັນຜ່ານມາ, ມື້ນີ້ຂ້າພະເຈົ້າຈະຍ້ອນຄືນຫຼັງໄປອີກໜ້ອຍໜຶ່ງ ແລ້ວກໍມີຈົດໝາຍຈາກທ່ານນັກການເມືອງຜູ້ສຳຄັນຜູ້ໜຶ່ງ ຢູ່ໃນສະຫະລັດອາເມລິກາ, ຂ້າພະເຈົ້າກໍຮູ້ຈັກເພິ່ນດີ. ເພິ່ນກໍສົ່ງຂໍ້ມູນຂອງການປະສົມປະສານລັດຖະບານປະສົມຢູ່ໃນວຽງຈັນໃນຄັ້ງໃນປີ 1973 ມາໃຫ້, ເພາະເພິ່ນກໍເປັນຜູ້ໜຶ່ງທີ່ຢູ່ໃນເຫດການ ແລະ ກໍຢູ່ໃນຂະບວນຂອງຄະນະກຳມະການຂອງເປເຊເບເຕ ຫຼືວ່າ ພລວຈ ໃນຂັ້ນນັ້ນ ແລະ ຫຼາຍໆທ່ານທີ່ເຄີຍເປັນລັດຖະມົນຕີ, ຮອງນາຍົກຕ່າງໆ ໃນຄະນະຂອງຝ່າຍລັດຖະບານປະສົມນັ້ນ ກໍເສຍຊີວິດໄປເບິດແລ້ວ, ຍັງເຫຼືອແຕ່ທ່ານດຽວໃນປັດຈຸບັນນີ້ເນາະ. ເພິ່ນກໍໄດ້ຕິດຕໍ່ເຂົ້າມາເພື່ອໃຫ້ຄວາມກະຈ່າງແຈ້ງ ແລະກະອາດຈະເນາະ ເຂົ້າມາລວມກັນຄົ້ນຄວ້າຫາຫົນທາງໃນການກອບກູ້ເອກະລາດລາວເຮົາຄືນມາ ຈາກພວກແກ້ວແດງທີ່ເຂົ້າມາຮຸກຮານພື້ນແຜ່ນດິນລາວຂອງພວກເຮົາມາເປັນເວລາຫຼາຍຮ້ອຍປີ. ມື້ນີ້ກໍຈະມາເວົ້າກ່ຽວກັບການເມືອງ ໃນການລວມກັນ ເຮົາຈະລວມເວທີໃດ. ເມື່ອວານນີ້ເຮົາກໍໄດ້ເວົ້າໄປຫຼາຍປະການ ໃນປະການທີ່ວ່າ President Trump ໄດ້ອອກນະໂຍບາຍໃໝ່ ທີ່ວ່າອາເມລິກາທີ່ບໍ່ເຄີຍເກີດມາຫຼາຍສິບປີເນາະ ໃນນະໂຍບາຍທີ່ America Greater Again ຫຼືວ່າ MAGA ອັນນັ້ນແມ່ນນະໂຍບາຍຂອງທ່ານ President Trump ພວກເຮົາກໍສະໜັບສະໜູນເຕັມທີ່ໃນນະໂຍບາຍຂອງເພິ່ນ ເຖິງຖ້າວ່າມັນຈະດີຫຼືບໍ່ດີ ກະໃນເມື່ອເພິ່ນເປັນຜູ້ນຳຂອງພວກເຮົາ ເຮົາກໍຕ້ອງສະໜັບສະໜູນ ແລະ ສົ່ງເສີມເພິ່ນ. ເຮົາບໍ່ຈຳເປັນຈະໄປຄັດຄ້ານ ເພາະວ່າລັດຖະບານອາເມລິການີ້ບໍ່ມີໃຜດອກຈະເຮັດໃຫ້ອາເມລິການີ້ລົ້ມຈົມ. ທຸກໆ President ນີ້ຢາກໃຫ້ອາເມລິການີ້ມີຄວາມຮຸ່ງເຮືອງ ມີຄວາມສີວິໄລ. ແຕ່ໃນຜ່ານມານີ້ ອາເມລິກາມັນກໍຢາກລົ້ມເຫຼວໄປຫຼາຍ, ປ່ອຍໃຫ້ຄົນຕ່າງຊາດຫຼັ່ງໄຫຼເຂົ້າມາໃນປະເທດ ໂດຍບໍ່ມີກຳນົດກົດເກນ, ປ່ອຍເຂົ້າມາຕາມໃຈ, ເຂົ້າມາເອົາລູກ, ເກີດລູກຢູ່ອາເມລິກາ ເປັນລູກສັນຊາດອາເມລິກາ, ກໍອາໄສວ່າໃນຂັ້ນຕໍ່ໄປ ກໍພໍ່ແມ່ກໍຈະໄດ້ເຂົ້າມາອາເມລິກາ ຫຼືມາເຮັດກໍ່ການຮ້າຍບໍ ຫຼືວ່າມາເຮັດຫຍັງກໍດີ. ອັນນີ້ມັນມີມາຮ້ອຍແປດພັນປະການ ພີ່ນ້ອງ. ຂ້າພະເຈົ້າຈະບໍ່ເວົ້າຫຼາຍເລື່ອງນັ້ນ. ເຮົາຈະບໍ່ເວົ້າໃສ່ວ່າ ເຮັດຈັ່ງໃດເຮົາຈະເອົາຫວຽດນາມນີ້ອອກຈາກປະເທດລາວເຮົາໄດ້ເທົ່ານັ້ນ. ວານນີ້ເຮົາກໍເວົ້າເຖິງການລວມສາມຝ່າຍ ຄືຝ່າຍກາງ, ຝ່າຍຂວາ, ຝ່າຍຊ້າຍ ແລ້ວກໍຮຽກຮ້ອງເຖິງມູນເຊື້ອຂອງພວກແນວລາວຮັກຊາດຂອງທີ່ຂຶ້ນກັບສຸພານຸວົງໃນເມື່ອກ່ອນເນາະ. ພວກເຮົາເຂົ້າໃຈວ່າມູນເຊື້ອຂອງເພິ່ນຕົວຈິງນັ້ນກໍຕາຍໄປໝົດແລ້ວ, ບໍ່ມີໃຜດອກຈະຢູ່ຮອດ 100 ປີ ພີ່ນ້ອງ. ເພາະວ່າໃນສະໄໝທີ່ວ່າສຸພານຸວົງອອກກູ້ຊາດນັ້ນ ກະທຸກຄົນກະ ຄັນມາໄລ່ອາຍຸໃສ່ໃນປັດຈຸບັນນີ້ ມັນກໍ 100 ກວ່າປີໝົດແລ້ວ, ບໍ່ມີໃຜຈະຢູ່ເກີນກວ່າ 105 106 ປີດອກພີ່ນ້ອງ. ສະນັ້ນແລ້ວ ເຮົາຈຶ່ງມາຮຽກຮ້ອງເອົາຄົນລຸ້ນໃໝ່ ທີ່ເປັນເຊື້ອສາຍ ຫຼື ມູນເຊື້ອຂອງການຕໍ່ສູ້ຂອງສຸພານຸວົງນັ້ນ. ເປັນຫຍັງເຮົາຈະຮ້ອງໄປເຖິງມູນເຊື້ອຂອງສຸພານຸວົງ? ເພາະວ່າພວກສຸພານຸວົງນີ້ເຮັດຜິດຕໍ່ປະເທດຊາດບ້ານເມືອງ. ສຸພານຸວົງປຽບເໝືອນກັບວ່າຜູ້ກໍ່ການຮ້າຍ ເປັນຜູ້ກະບົດ ກະບົດຊາດ ສຸພານຸວົງນີ້. ແຕ່ເຮົາຈະບໍ່ໄປໂທດພວກສະມາຊິກ ຫຼືວ່າລູກພັກຂອງສຸພານຸວົງ ເພາະສະມາຊິກລູກພັກຂອງສຸພານຸວົງນີ້ ເຂົາກໍເຊື່ອໃນຜູ້ນຳຂອງເຂົາເຈົ້າ ວ່າຜູ້ນຳເຂົາເຈົ້ານີ້ຈະເປັນຄົນທີ່ມີຄວາມຫວັງດີຕໍ່ປະເທດຊາດບ້ານເມືອງ. ແຕ່ສຸດທ້າຍມາ ສຸພານຸວົງກໍເສຍປຽບໃຫ້ໄກສອນ ເສຍປຽບໃຫ້ຄຳໄຕ. ສຸພານຸວົງຢືນຕົວຢູ່ຄົນດຽວ ພີ່ນ້ອງ, ສຸພານຸວົງຢືນຕົວຢູ່ຄົນດຽວ. ພວກໃນລາວຮັກຊາດມີແຕ່ສຸພານຸວົງເທົ່ານັ້ນ. ສ່ວນສະມາຊິກທີ່ວ່າດີໆນັ້ນ, ສະມາຊິກທີ່ເຂັ້ມແຂງ ທີ່ຢືນຄຽງບ່າຄຽງໄຫຼ່ກັບສຸພານຸວົງມານັ້ນ ກໍຖືກໄກສອນຈັບໄປຂ້າເທື່ອນ້ອຍ ເທື່ອນ້ອຍ ເທື່ອນ້ອຍ ເທື່ອນ້ອຍ. ສຸພານຸວົງກໍບໍ່ມີອຳນາດຈະໄປຊ່ອຍເຫຼືອປ້ອງກັນສະມາຊິກຂອງຕົນເອງໄດ້. ນັບແຕ່ນາຍພົນສູງສຸດຂອງແນວລາວຮັກຊາດ ເຂົາກໍຈັບໄປຂ້າຖິ້ມ ເຂົ້າຄຸກຂັງໄວ້ ລືມຕາຍ ທໍລະມານ ສັງຫານໝູ່ ເຂົາກໍເຮັດໄປເບິດ. ສຸພານຸວົງກໍປາກບໍ່ໄດ້ ໄອບໍ່ດັງ ກໍໄດ້ແຕ່ຄິດວ່າ ເອີ ກູເຮັດຜິດລະ ກູຄິດຜິດລະ ທີ່ໄປຫຼົງເຊື່ອແກ້ວແດງໄກສອນນັ້ນ. ແຕ່ວ່າມັນກໍສວາຍເກີນໄປແລ້ວທີ່ວ່າຈະມາປີ້ນໂຕໃໝ່ ເພາະວ່າໄກສອນທັນຕົວກ່ອນ. ໄກສອນໃສ່ຢາ ວາງຢາໃຫ້ເປັນອຳມະພາດໄປກ່ອນ ແລ້ວກໍໃຫ້ປ່ວຍສະໂລ ໃຫ້ປ່ວຍ ຄ່ອຍໆປ່ວຍຕາຍໄປ ເພື່ອໃຫ້ສຸພານຸວົງນັ້ນຍັງມີຊີວິດຢູ່ ໃຫ້ພວກມູນເຊື້ອຂອງແນວລາວຮັກຊາດນັ້ນຍັງເຊື່ອໝັ້ນນຳໄກສອນຢູ່ ແລ້ວກໍເຊື່ອໝັ້ນນຳຜູ້ນຳສຸພານຸວົງວ່າຍັງມີອຳນາດຢູ່ໃນສະພາຂອງລັດຖະບານ ສປປ ລາວ. ຄວາມຈິງບໍ່ມີ. ສຸພານຸວົງຖືກທໍລະມານ ແລ້ວກໍຖືກຂັງແວດລ້ອມ ຂັງຂອບເຂດຢູ່ໃນວຽງຈັນ ບໍ່ໃຫ້ມີອຳນາດຢູ່ໃນສະພາ ມາເປັນເວລາຫຼາຍປີ ຈົນກວ່າເຖິງບັ້ນທ້າຍຂອງຊີວິດ ກໍເຖິງວ່າຕາຍ ຕາຍໄປເຖິງອ້າຍເຖິງນ້ອງ ເຖິງສຸພານຸວົງ ສຸວັນນະພູມາ. ດັ່ງນັ້ນແລ້ວ ພວກທີ່ເປັນສາຍເລືອດ ຫຼືວ່າມູນເຊື້ອຂອງອົງການການຕໍ່ສູ້ ການຕໍ່ປະຕິວັດຂອງແນວລາວຮັກຊາດທີ່ຂຶ້ນກັບສຸພານຸວົງນັ້ນ ຄວນຈະຕື່ນຕົວໄດ້ແລ້ວ ຄວນຈະອອກມາໄດ້ແລ້ວ. ຂ້າພະເຈົ້າໝັ້ນໃຈວ່າມູນເຊື້ອຂອງສຸພານຸວົງນີ້ ຢູ່ໃນກອງທັບຂອງໄກສອນນີ້ກໍຍັງຫຼາຍຢູ່ ແລະກໍຢູ່ນຳເຂດນອກຂອກນາຕ່າງໆ ກໍຍັງມີຫຼາຍຢູ່. ຂ້າພະເຈົ້າເຊື່ອໝັ້ນວ່າມູນເຊື້ອຂອງສຸພານຸວົງນີ້ຍັງມີຢູ່ ແຕ່ບໍ່ກ້າອອກມາຍື່ນຕົວໃຫ້ພວກແກ້ວໄກສອນ ຫຼືວ່າແກ້ວຄຳໄຕນີ້ຮູ້ຈັກ. ດັ່ງນັ້ນບໍ່ຕ້ອງກົວ ບໍ່ຕ້ອງກົວອີກຕໍ່ໄປ ເພາະພວກເຮົາລາວນອກ ລາວເສລີ ລາວພາຍລາຊະອານາຈັກນີ້ ຈະໃຫ້ການອຸ້ມຊູພວກທ່ານ ຈະໃຫ້ການຊ່ວຍເຫຼືອພວກທ່ານທຸກປະການ. ຖ້າຫາກມີການລຸກຮືຂັບໄລ່ພວກລັດຖະບານແກ້ວລາວອອກຈາກອຳນາດການປົກຄອງໄປ ບໍ່ໃຫ້ກົວ. ພວກເຮົາພ້ອມແລ້ວ ເພາະວ່າທີ່ມັນຜ່ານມານີ້ 50 ປີເຕັມໆນີ້ ທັງລັດຖະບານພາຍລາຊະອານາຈັກ ລັດຖະບານພາຍປະສົມນີ້ ກໍໄດ້ພະຍາຍາມເຈລະຈາເຂົ້າໄປທາງວຽງຈັນ ເຂົ້າໄປນຳໄປເຖິງປະທານາທິບໍດີ ຫຼືວ່ານາຍົກຂອງ ສປປ ລາວ ທຸກໆນາຍົກທີ່ວ່າປ່ຽນກັນຂຶ້ນມາເປັນນາຍົກນີ້ ທາງພາຍລາຊະອານາຈັກນີ້ໄດ້ຂຽນຈົດໝາຍເຂົ້າໄປທາບທາມ ເລື່ອງຮື້ຟື້ນສັນຍາ ເລື່ອງຟື້ນຟູສັນຍາ ເລື່ອງສັນຍາທີ່ຕົກລົງກັນ ແຕ່ວ່າພວກລັດຖະບານ ສປປ ລາວ ນີ້ບໍ່ເຄີຍຕອບ ແລະກໍບໍ່ເຄີຍໃຫ້ຄວາມຮັບຜິດຊອບຕໍ່ໜ້າທີ່. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າ ສັດຕູຄືສັດຕູ ສັດຕູເຂົາຈະບໍ່ມີວັນຈະອຽງຂ້າງມາເປັນມິດກັບພວກເຮົາ. ສັດຕູນີ້ມີຫຼາຍແບບ. ສັດຕູຄອມມູນິດທາງດ້ານການເມືອງນີ້ ບໍ່ມີວັນມັນຈະເຂົ້າທາງໂລກເສລີເດັດຂາດ. ເຖິງຖ້າວ່າມັນຈະທຸກຄືຫົວເຫືອດນີ້ ທຸກຄືຫົວເຫືອດຫົວມັດນີ້ ເຈາະເລືອດ ກິນເລືອດປະຊາຊົນນີ້ ມັນກໍຍອມຢູ່ກັບລັດທິທີ່ມັນມັກທີ່ມັນຊອບ. ມັນບໍ່ຕ້ອງການຢາກເຫັນປະເທດຊາດບ້ານເມືອງມີຄວາມສີວິໄລຮຸ່ງເຮືອງ. ມັນຕ້ອງການຕົວມັນເອງນັ້ນ ມີຄວາມສີວິໄລຮຸ່ງເຮືອງ, ຄອບຄົວຂອງມັນ, ພັກພວກຂອງມັນນັ້ນນະ ໃຫ້ມີຄວາມສີວິໄລຮຸ່ງເຮືອງ, ສ່ວນປະເທດຊາດບ້ານເມືອງມັນບໍ່ກ່ຽວ. ນີ້ຄືພວກມານຂອງປະເທດຊາດບ້ານເມືອງ ກໍຄືພັກ ແລະ ລັດນັ້ນລະ. ຄຳໄຕກໍຕາຍໄປແລ້ວ, ກໍຍັງລູກຄຳໄຕ, ຍັງຫຼານຄຳໄຕຂຶ້ນມາອີກ. ມັນຈະບໍ່ເບິດ ມູນເຊື້ອຂອງພວກເຂົາເຈົ້າ, ມູນເຊື້ອຂອງໄກສອນ, ມູນເຊື້ອຂອງຄຳໄຕ ມັນຈະບໍ່ເບິດ. ເພາະສະນັ້ນແລ້ວ ມູນເຊື້ອຂອງສຸພານຸວົງນີ້ໄປຢູ່ໃສ? ລູກຂອງສຸພານຸວົງໄປຢູ່ໃສ? ຫຼານຂອງສຸພານຸວົງໄປຢູ່ໃສ? ແທນທີ່ວ່າຮູ້ຢູ່ວ່າໄກສອນກັບຄຳໄຕນີ້ ເອົາພໍ່ຕົວເອງ, ເອົາປູ່ຕົວເອງນີ້ໄປຂ້າ, ໄປທໍລະມານ ເປັນເວລາຫຼາຍປີຈົນກວ່າສິ້ນພະຊົນໄປ. ແລະ ເຊື້ອສາຍມູນເຊື້ອຂອງສຸພານຸວົງໄປຢູ່ໃສ? ເປັນຫຍັງບໍ່ພາກັນລຸກກອບກູ້ເອກະລາດແທນພໍ່? ນີ້ລະພີ່ນ້ອງ, ຂ້າພະເຈົ້າຈຶ່ງບອກໄວ້ວ່າ ຄົນລາວທີ່ຮັກຊາດນີ້ມັນມີຈິງບໍ່? ຄົນລາວທີ່ຮັກຊາດມັນມີຈິງບໍ່? ຖ້າມັນມີຈິງອອກມາ, ອອກມາຢືນຕົວໃຫ້ສາກົນເຂົາເຫັນ, ອອກມາຢືນຕົວໃຫ້ປະຊາຊົນເຫັນ, ໃຫ້ຊາວໂລກເຂົາໄດ້ເຫັນ, ໃຫ້ຄົນລາວໄດ້ເຫັນວ່າ ເອີ ນີ້ຄືຜູ້ນຳຕົວຈິງ ທີ່ຕ້ອງການຢາກຈະໃຫ້ມີການ ຢາກມາປົດແອກຄວາມເປັນຂ້າທາດຂອງລາວ. ມີຈິງບໍ່? ຄັນມີອອກມາ ພີ່ນ້ອງ. ນີ້ຄືເຫດຜົນທີ່ພວກເຮົາໃນລັດຖະບານຟຣີລາວກັບເວີເມັນນີ້ອອກມາປະສານ ເພື່ອຢາກຈະສົ່ງຂ່າວໄປເຖິງລັດຖະບານທຸກໆລັດຖະບານທີ່ ຫຼືວ່າພັກການເມືອງແຕ່ລະພັກ ຢູ່ໃນນອກປະເທດ ແລະ ໃນປະເທດກໍດີເນາະ, ເຮົາຕ້ອງຫັນປ່ຽນທິດທາງການເມືອງໃໝ່. ການເມືອງນີ້ ຖ້າຈະຂັບໄລ່ລັດຖະບານຜະເດັດການ ສປປ ລາວນີ້ ເປັນພັກການເມືອງຊື່ໆນີ້ ຈະເຄື່ອນໄຫວທາງດ້ານສິດທິມະນຸດນີ້ ເຮົາຈະບໍ່ມີວັນກ້າວໜ້າໄດ້. ເຮົາຈະຢູ່ນີ້ໄປຈົນກວ່າວ່າວັນສຸດທ້າຍຂອງແຕ່ລະຄົນ. ສະນັ້ນນີ້ ໄດ້ເຖິງເວລາແລ້ວ ພວກເຮົາທຸກໆຄົນນີ້ ນັກການເມືອງ ຫຼືວ່ານັກເຄື່ອນໄຫວທາງດ້ານສິດທິມະນຸດນີ້ ຕ້ອງເຂົ້າຮ່ວມກັບລັດຖະບານ. ລັດຖະບານນີ້ມີຢູ່ສາມລັດຖະບານໃນປັດຈຸບັນນີ້. ມີລັດຖະບານຝ່າຍກາງ, ມີລັດຖະບານຝ່າຍຂວາ. ລັດຖະບານຝ່າຍຊ້າຍນີ້ຂໍມອບໃຫ້ທາງສຸພານຸວົງ ຫຼືວ່າມູນເຊື້ອຂອງສຸພານຸວົງຢູ່ທາງວຽງຈັນພຸ້ນ. ແມ່ນຂຶ້ນກັບພວກສຸພານຸວົງທີ່ຈະເປັນເຄືອແມງມຸມ ຫຼືວ່າເຄືອຫຍັງກໍຕາມ ເປັນເຄືອທີ່ວ່າຈະຊ່ວຍການດູດ ຂັບໄລ່ພວກຄອມມູນິດ ໄກສອນ ແລະ ຄຳໄຕນີ້ອອກຈາກອຳນາດການປົກຄອງໄດ້. ເຄືອຂ່າຍ ຂໍອະນຸຍາດ ເຄືອຂ່າຍ. ແລະ ໃຜຈະເຂົ້າໃຈຂ້າພະເຈົ້າຜິດກໍຕາມ, ໃຜຈະວ່າຂ້າພະເຈົ້າຄິດຜິດກໍຕາມ, ແຕ່ຂ້າພະເຈົ້າຄິດວ່າມັນມີທາງດຽວເທົ່ານັ້ນ ທີ່ວ່າມັນຈະເປັນໄປໄດ້, ເພາະໃນ 50 ປີຜ່ານໄປນີ້ ເຮົາກໍເຫັນຢູ່ແລ້ວວ່າການຕໍ່ສູ້ຂອງຝ່າຍລັດຖະບານລາຊະອານາຈັກນີ້ ບໍ່ມີຄວາມກ້າວໜ້າ. ທຸ່ມເທເງິນຄຳມາກມາຍຫຼາຍແສນໆໂດລາ ໃຫ້ມີການປ່ຽນແປງຢູ່ໃນລາວ ກໍບໍ່ມີຄວາມກ້າວໜ້າມາເທົ່າທຸກວັນນີ້. ຈັບມືເປົ່າ ຄ້າມືເປົ່າມາຕະຫຼອດພີ່ນ້ອງ. ສະນັ້ນແລ້ວ ມັນເຖິງເວລາທີ່ພວກເຮົາທຸກຄົນ ນັກການເມືອງ ເຄື່ອນໄຫວຕ່າງໆ ຕ້ອງຄິດໃໝ່ ນັ່ງໃໝ່ ເຮັດໃໝ່ ເຂົ້າຮ່ວມກັບລັດຖະບານ. ລັດຖະບານນີ້ມີສອງລັດຖະບານຢູ່ໃນຕ່າງປະເທດນີ້. ແຕ່ກ່ອນມັນຈະມີສາມລັດຖະບານ ຄືສາມລັດຖະບານ, ລັດຖະບານຂອງໃຜ? ຍາຜູ້ແທນຜຸຍ ສິດສະຫວັດດີ Loyal Lao in Exile ລັດຖະບານພັດຖິ່ນ. ແຕ່ດຽວນີ້ຂ້າພະເຈົ້າກໍບໍ່ຮູ້ວ່າໃຜຍັງເປັນຜູ້ນຳ ແລະ ຍັງມີເຫຼືອຢູ່ບໍ່ ເລື່ອງລັດຖະບານພັດຖິ່ນຂອງທ່ານຜູ້ແທນຄຳຜຸຍ ສິດສະຫວັດດີ. ຂ້າພະເຈົ້າກໍພະຍາຍາມຕິດຕໍ່ຫຼາຍໆຄົນຢູ່ ກະງຽບໄປ ງຽບຫາຍໄປພີ່ນ້ອງ. ກໍບໍ່ເປັນຫຍັງ ຖ້າເພິ່ນຍັງມີຢູ່ກໍໃຫ້ເພິ່ນຕິດຕໍ່ເຂົ້າມາໃນສາມລັດຖະບານນີ້. ຖ້າບໍ່ມີ ເຮົາກໍເອົາສອງລັດຖະບານໄປກ່ອນ ກໍຄືລັດຖະບານຂອງ Free Lao Government. ລັດຖະບານ Free Lao Government ນີ້ຄືລັດຖະບານຝ່າຍຂວາ ລັດຖະບານຝ່າຍຂວາ ແລະ ລັດຖະບານລາຊະອານາຈັກກໍຄືລັດຖະບານຂອງພະຍາສີທັດ ສິດທະບູນ ທີ່ຢູ່ຝຣັ່ງເສດ. ນັ້ນຄືຝ່າຍກາງ. ຝ່າຍກາງນັ້ນຄືລັດຖະບານອັນທີ່ຖືກຕ້ອງຕາມກົດໝາຍຢູ່ໃນວຽງຈັນ ນັບແຕ່ປີ 1962 ມາເຖິງປີ 1975. ແມ່ນລັດຖະບານທີ່ຖືກຕ້ອງຕາມກົດໝາຍສາກົນ. ລັດຖະບານຝ່າຍຂວາເປັນໃຜ? ລັດຖະບານຝ່າຍຂວາກໍຄືຝ່າຍລັດຖະບານທີ່ບັນຈຸຢູ່ໃນລັດຖະບານລາຊະອານາຈັກນັ້ນລະ. ມັນມີຢູ່ສາມຝ່າຍ ຊ້າຍ ກາງ ຂວາ ຂຶ້ນກັບລັດຖະບານລາຊະອານາຈັກ. ໃນສາມພັກ ເວົ້າງ່າຍຊະ ຄັນບໍ່ແມ່ນລັດຖະບານກໍໃນສາມພັກ ພັກໃຫຍ່ໆຢູ່ໃນປະເທດລາວນັ້ນ ໃນລາຊະອານາຈັກລາວນັ້ນ ມັນມີຢູ່ສາມພັກໃຫຍ່ໆ ຄືຝ່າຍຊ້າຍ ຝ່າຍກາງ ຝ່າຍຂວາ. ດັ່ງນັ້ນ ຂ້າພະເຈົ້າຊິຂໍອ່ານລາຍລະອຽດໃນການສ້າງກໍ່ຕັ້ງລັດຖະບານປະສົມສອງຝ່າຍໃນວຽງຈັນ. ຂ້າພະເຈົ້າເຄີຍອ່ານໄປຄັ້ງສອງຄັ້ງແລ້ວເນາະ, ແຕ່ຖ້າເຮົາບໍ່ອ່ານເພີ່ມຕື່ມ ຄົນກໍອາດຈະຫຼົງລືມໄປ ບໍ່ເຂົ້າໃຈ. ບາງຄົນກໍຍັງລືມຢູ່, ບາງຄົນກໍບໍ່ລືມກໍບໍ່ເປັນຫຍັງ, ກໍຟັງໄປນຳກັນພີ່ນ້ອງເນາະ. ຖ້າຜູ້ໃດຈື່ໄດ້ກໍແຮ່ງດີ, ຖ້າໃຜບໍ່ຈື່ກໍໃຫ້ຟັງເອົາເນາະ. ຂໍອ່ານອັນນີ້ໃຫ້ພໍ່ແມ່ພີ່ນ້ອງຂອງພວກເຮົາເນາະ, ໃຫ້ພີ່ນ້ອງ ເພື່ອພີ່ນ້ອງຂອງເຮົາໄດ້ຟັງນຳກັນ. ໂອເຄ ນີ້ຄືລາຍລະອຽດທີ່ເພິ່ນສົ່ງມາໃຫ້ຂ້າພະເຈົ້າເນາະ. ຂ້າພະເຈົ້າກໍບໍ່ຊາບວ່າເພິ່ນຈະໃຫ້ຂ້າພະເຈົ້າອອກຊື່ເພິ່ນໄດ້ບໍ່. ຂ້າພະເຈົ້າວ່າຈະບໍ່ໄດ້ຮັບ ບໍ່ໄດ້ລົມກັບເພິ່ນສ່ວນຕົວ ແລ້ວກໍບໍ່ກ້າຈະອອກຊື່ເພິ່ນເນາະ. ອັນນີ້ແມ່ນລາຍການທີ່ເພິ່ນຕັ້ງລັດຖະບານສອງຝ່າຍເພື່ອສັນຕິພາບຢູ່ໃນລາວ. ໂອເຄ ຈົດໝາຍລັດຖະບານປະສົມສອງຝ່າຍເພື່ອສັນຕິພາບແຫ່ງຊາດລາວ. ລັດຖະບານປະສົມສອງຝ່າຍຖືກຈັດຕັ້ງຂຶ້ນໃນມື້ວັນທີ 5 ເມສາ 1974 ທີ່ນະຄອນວຽງຈັນ. ບັນທຶກໂດຍເຈົ້າຄຳຫຼວງ ໜໍ່ຄຳ ອະດີດເລຂາທິການໃນຄະນະກຳມະການປະສົມສູນກາງ ຄປສ ຂອງຝ່າຍລັດຖະບານວຽງຈັນ ເພື່ອປະຕິບັດສັນຍາຟື້ນຟູສັນຕິພາບ ແລະ ຄວາມຖືກຕ້ອງປອງດອງຊາດ ລົງວັນທີ 21 ກຸມພາ 1973 ລະຫວ່າງຝ່າຍລັດຖະບານວຽງຈັນ ແລະ ຝ່າຍແນວລາວຮັກຊາດ. ຂ້າພະເຈົ້າເວົ້າໄປຍັງບໍ່ທັນໄດ້ພໍ 5 ນາທີ ເຫັນບໍ່ພີ່ນ້ອງ? ໂອເຄ ບໍ່ທັນ 5 ນາທີ. ໂອເຄ ເຈົ້າຄຳຫຼວງ ໜໍ່ຄຳ ຍັງເປັນຜູ້ຕາງໜ້າຝ່າຍລັດຖະບານວຽງຈັນ ພລປຈ ພັດຖິ່ນທີ່ຈັດຕັ້ງຂຶ້ນເມື່ອວັນທີ 20 ສິງຫາ 1994 ທີ່ນະຄອນຫຼວງປາຣີ ປະເທດຝຣັ່ງເສດ ໂດຍການເປັນປະທານຂອງພະຍາໂງ່ນ ຊະນະນິກອນ ແລະ ພະຍາຫຸມພັນ ໄຊຍະສິດ ແລະ ການເຫັນດີເຫັນພ້ອມຂອງເຈົ້າຟ້າຊາຍ ສຸລິວົງ ສະຫວ່າງ. ລາຍລະອຽດຢູ່ໃນຂັ້ນ ໃນຕໍ່ລົງໄປນີ້ ເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ. ໃນຕອນຕັ້ງລັດຖະບານປະສົມນັ້ນ ມີນາຍົກຜູ້ດຽວ ກໍຄືເຈົ້າສຸວັນນະພູມາ ແລະ ມີລັດຖະບານທັງສອງຝ່າຍ, ຝ່າຍລັດຖະບານວຽງຈັນ ແລະ ຝ່າຍແນວລາວຮັກຊາດ. ຝ່າຍລັດຖະບານວຽງຈັນ ມີພະຍາເຫຼື້ອມ ອິນສີຊຽງໃໝ່ ເປັນຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງສຶກສາທິການ. ສະຫາຍ ອຸ່ນເນື້ອ ພິມມະສອນ ເປັນລັດຖະມົນຕີຊ່ວຍວ່າການ. ສ່ວນຝ່າຍແນວລາວຮັກຊາດ ມີສະຫາຍ ພູມີ ວົງວິຈິດ ເປັນຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດ. ພະຍາຈັນທອນ ຈັນທະລາສີ ເປັນລັດຖະມົນຕີຊ່ວຍ ໄດ້ໂຕນໜີ. ດອກເຕີ ກິທອງ ວົງໄຊ ເຂົ້າມາແທນ. ຜູ້ທີສອງແມ່ນພະຍາເພັງ ພົງສະຫວັນ ເປັນລັດຖະມົນຕີກະຊວງມະຫາດໄທ ທາງຝ່າຍລັດຖະບານວຽງຈັນ ຖືກຈັບໄປຂັງໃນຫ້ອງມືດ, ຂາດອາຫານ, ເນື້ອໜັງຫ່ຽວແຫ້ງ, ໝົດແຮງ, ລົ້ມລົງຕາຍໃນຄຸກເບີ 01 ທີ່ບ້ານນາກາເໜືອ ຕາແສງສົບຮາວ ເມືອງວຽງຄໍ້ ແຂວງຫົວພັນ ໃນກາງເດືອນມິນາ 1979. ສົບຂອງທ່ານຖືກຝັງໄວ້ທີ່ບໍລິເວນຈຸດພິກັດ VH 438.745. ສະຫາຍ ເດືອນ ສຸນະລາດ ເປັນລັດຖະມົນຕີຊ່ວຍວ່າການ. ສ່ວນຝ່າຍແນວລາວຮັກຊາດ ຜູ້ທີສອງແມ່ນສະຫາຍສິງກະໂປ ສີໂຄດ ຈຸລາມະນີ ເປັນລັດຖະມົນຕີກະຊວງໂຍທິການ ແລະ ຂົນສົ່ງ. ມີພະຍາຫຸມພັນ ໄຊຍະສິດ ເປັນ ຂໍອະນຸຍາດ ມີພະຍາຫຸມພັນ ໄຊຍະສິດ ເປັນລັດຖະມົນຕີຊ່ວຍ ໂຕນໜີ ໂຕນອອກຈາກຕ່າງປະເທດ. ທ່ານ ສົມພາວັນ ອິນທະວົງ ຂຶ້ນເຂົ້າມາແທນ. ຜູ້ທີສາມຂອງຝ່າຍແນວລາວຮັກຊາດ ມີສະຫາຍເຈົ້າ ສຸກ ວົງສັກ ເປັນລັດຖະມົນຕີກະຊວງຖະແຫຼງຂ່າວ, ໂຄສະນາການ ແລະ ທ່ອງທ່ຽວ. ມີພະຍາອຸໄດ ສຸວັນນະວົງ ເປັນລັດຖະມົນຕີຊ່ວຍ. ສ່ວນຝ່າຍລັດຖະບານວຽງຈັນ ຜູ້ທີສາມ ແມ່ນເຈົ້າສີສຸກ ນະຈຳປາສັກ ເປັນລັດຖະມົນຕີກະຊວງປ້ອງກັນປະເທດ ໄດ້ໂຕນໜີອອກຕ່າງປະເທດ. ເຈົ້າສຸວັນນະ ພົມມາ ເຂົ້າມາແທນ. ສະຫາຍຄຳອ້ວນ ບຸຜາ ເປັນລັດຖະມົນຕີຊ່ວຍວ່າການ. ຜູ້ທີສີ່ ຂໍ້ທີສີ່ ມີພະຍາງ່ອນ ຊະນະນິກອນ ເປັນລັດຖະມົນຕີກະຊວງການຄັງຂອງລັດຖະບານຝ່າຍວຽງຈັນ ໄດ້ໂຕນໜີອອກຕ່າງປະເທດ. ບໍ່ຊາບຊື່ຜູ້ມາແທນພາຍຫຼັງ. ຜູ້ຕໍ່ມາມີສະຫາຍບຸດສະບົງ ສຸວັນນະວົງ ເປັນລັດຖະມົນຕີຊ່ວຍວ່າການ. ສ່ວນຝ່າຍແນວລາວຮັກຊາດ ຂໍ້ທີຫ້າ ຂໍ້ທີສີ່ ຂໍອະນຸຍາດ ມີສະຫາຍໂຊດ ເພັດລາສີ ເປັນລັດຖະມົນຕີກະຊວງເສດຖະກິດ ແລະ ແຜນຜັງ. ມີ ດອກເຕີ ຊົມພູ ອຸດົມວິໄລ ເປັນລັດຖະມົນຕີຊ່ວຍ ໄດ້ໂຕນໜີອອກຕ່າງປະເທດ ບໍ່ຊາບຊື່ວ່າທ່ານໃດຈະເຂົ້າມາແທນ. ໃນຂໍ້ຫ້າ ມີສະຫາຍກຸ ສຸວັນນະເມທີ ເປັນລັດຖະມົນຕີກະຊວງທຳມະການ. ມີພະຍາສຸກັນ ວິໄລສານ ເປັນລັດຖະມົນຕີຊ່ວຍ ຖືກຈັບໄປທໍລະມານ, ຄຸມຂັງໃນຫ້ອງມືດ, ຂາດອາຫານ, ເນື້ອໜັງຫ່ຽວແຫ້ງ, ບໍ່ຮູ້ສຶກຄວາມຄົນ, ຂາດໃຈຕາຍໃນຄຸກໃຫຍ່ເບີ 01 ທີ່ບ້ານນາກາເໜືອ ຕາແສງສົບຮາວ ເມືອງຊຽງຄໍ້ ແຂວງຫົວພັນ ໃນປີ 1979. ສົບຂອງທ່ານຖືກຝັງໄວ້ທີ່ບໍລິເວນຈຸດພິກັດ HBH 438.745. ສ່ວນທາງລັດຖະບານຝ່າຍວຽງຈັນ ມີທ່ານ ດອກເຕີ ຄຳໄພ ອະໄພ ເປັນລັດຖະມົນຕີກະຊວງສາທາລະນະສຸກ ໄດ້ໂຕນໜີອອກຕ່າງປະເທດ. ມີ ດອກເຕີ ເຈົ້າໄຊສະຫວັດ ວິສຸດທິພົງ ເຂົ້າມາແທນ, ແຕ່ກໍໂຕນໜີອອກຕ່າງປະເທດນຳກັນ. ບໍ່ຊາບຊື່ຜູ້ມາແທນ. ຜູ້ຕໍ່ມາມີສະຫາຍ ຄຳລຽນ ພົນເສນາ ເປັນລັດຖະມົນຕີຊ່ວຍ. ນີ້ຄືໃນຄະນະລັດຖະມົນຕີສອງຝ່າຍ ທີ່ເພິ່ນໄດ້ເຂົ້າຮ່ວມກັນເພື່ອສ້າງສັນຕິພາບແຫ່ງຊາດລາວ ແລະ ກໍມີສອງກະຊວງ ມີສອງກະຊວງເພື່ອຄະນະຜູ້ຊົງຄຸນນະວຸດທິ ພີ່ນ້ອງ ກໍມີຫຼາຍ ມີໜຶ່ງ ມີພະຍາຄຳກິ່ງ ສຸວັນລາສີ ມີພະຍາຕູບີ ລີຟຸງເນາະ ກໍຖືກເສຍຊີວິດໄປເບິດ. ຂ້າພະເຈົ້າຈະບໍ່ອ່ານເບິດທຸກຂໍ້ເນາະ ເພາະວ່າມັນຈະຍາວ ແລ້ວກໍມີຫຼາຍ ຕັດສິນລົງໂທດພວກທີ່ອອກໜີໄປຢູ່ຕ່າງປະເທດ. ຄະນະຍຶດອຳນາດຂອງການປະຕິວັດໃນທ້າຍປີ ຄ.ສ. 1975 ໄດ້ປະກາດຕົວຕັດສິນລົງໂທດ ລັບຫຼັງບັນດາພວກໂຕນໜີໄປຢູ່ຕ່າງປະເທດ ຈຳນວນ 31 ທ່ານ ຄື ໜຶ່ງ ພະຍາທ່ານຜຸຍ ຊະນະນິກອນ, ສະເດັດເຈົ້າບຸນອຸ້ມ ນະຈຳປາສັກ, ນາຍພົນວັງປາວ, ນາຍພົນກຸ ປະສິດອະໄພ, ນາຍພົນອຸດອນ ຊະນະນິກອນ, ນາຍພົນທອງລິດ ໂຈກເບັງບຸນ. ນັ້ນຄືປະເພດທີໜຶ່ງ. ປະເພດທີສອງ ປະເພດທີໜຶ່ງນີ້ແມ່ນຖືກຕັດສິນປະຫານຊີວິດ ຖ້າວ່າຈັບໄດ້ ມີຫົກທ່ານ. ປະເພດທີສອງນີ້ຖືກຕັດສິນຈຳຄຸກຕະຫຼອດຊີວິດ ມີຫ້າທ່ານ ຄື ໜຶ່ງ ນາຍພົນສີລັກ ປະທຳມະວົງ, ສອງ ນາຍພົນແອຕ່ຳ ສິງວົງສາ, ສາມ ພະນະທ່ານສີສຸກ ນະຈຳປາສັກ, ສີ່ ພະນະທ່ານໂງ່ນ ຊະນະນິກອນ, ຫ້າ ພະນະທ່ານເຈົ້າຊອບໄຊຊະນະ ສຸດທະກະກຸມມານ. ປະເພດທີສາມ ຖືກຕັດສິນຈຳຄຸກ 20 ປີ ມີ 20 ທ່ານ ຄື ໜຶ່ງ ທ່ານຄຳແດງ ຊະນະນິກອນ, ສອງ ທ່ານຄຳສິງ ຊະນະນິກອນ, ສາມ ທ່ານ ສະກຸນ ຊະນະນິກອນ, ສີ່ ທ່ານ ສົມເພັດ ສຸດສະຫວັນ, ຫ້າ ທ່ານ ເຮືອງ ສີຫາລາດ, ຫົກ ທ່ານ ຜາດີ ຄຳມີ, ເຈັດ ທ່ານ ອະລິຍະ ພິມມະສອນ, ແປດ ທ່ານ ຫັດສະດີ ສິນໄຊ, ເກົ້າ ທ່ານ ອ້ນ ຊະນະນິກອນ, 10 ທ່ານ ບຸນມີ ຊະນະນິກອນ, 11 ທ່ານ ວັດຖາ ພານຄຳ, 12 ທ່ານ ລຸນ ສີສຸນົນ, 13 ທ່ານ ສຸດໃຈ ວົງສະຫວັນ, 14 ທ່ານ ບົວທອງ ໂພທິວົງສາ, 15 ທ່ານ ຄຳສີ ຊະນະນິກອນ, 16 ທ່ານ ຄຳພູ ບຸດສະລາດ, 17 ທ່ານ ຄຳໄພ ອະໄພ, 18 ທ່ານ ຫຸມພັນ ໄຊຍະລາດ, 19 ທ່ານ ຈັນທອນ ຈັນທະລາສີ ແລະ 20 ທ່ານ ຄຳຂອງ ວົງນາລາດ. ພີ່ນ້ອງ ນີ້ຄືທີ່ວ່າເຫດການທີ່ເກີດຂຶ້ນກ່ອນຈະມີການຍຶດອຳນາດເກີດຂຶ້ນໃນປີ 1975 ວັນທີ 2 ທັນວາ. ຄວາມຈິງແລ້ວທຸກຢ່າງນີ້ໄດ້ຕົກລົງກັນແລ້ວ ໄດ້ສັນຍາກັນໄວ້ແລ້ວທັງສອງຝ່າຍ ຄືຝ່າຍແນວລາວຮັກຊາດ ກັບຝ່າຍລັດຖະບານລາຊະອານາຈັກ. ຂ້າພະເຈົ້າເວົ້າຫຼາຍຄັ້ງຫຼາຍທີນີ້ ຢາກໃຫ້ຄົນຕື່ນຕົວວ່າ ມັນມີມືທີສອງ ແລະ ມືທີສາມເຂົ້າມາແຊກຊ້ອນ ຢູ່ໃນການເມືອງ ຢູ່ໃນການຮ່ວມຊາດ ເພື່ອສ້າງສັນຕິພາບໃນລາວນີ້. ສຸພານຸວົງບໍ່ຮູ້ຈັກຫຍັງໝົດ ວ່າມັນມີໜອນມ່ວນໄສ້ ວ່າມັນມີແຜນສອງແຜນສາມຂອງໄກສອນ ຂອງຄຳໄຕ. ດັ່ງນັ້ນຈຶ່ງມີແຕ່ລັດຖະບານສອງຝ່າຍທີ່ວ່າເຂົ້າມາເຊັນສັນຍານັ້ນ ກໍຄືຝ່າຍຂອງແນວລາວຮັກຊາດ ແລະ ຝ່າຍຂອງລັດຖະບານລາຊະອານາຈັກ. ແຕ່ຝ່າຍແນວລາວຮັກຊາດນີ້ຖືກປາບປາມໄປໝົດແລ້ວ, ຖືກໂຄ່ນລົ້ມໄປໝົດແລ້ວ, ຍັງເຫຼືອແຕ່ຝ່າຍຂອງພວກໄກສອນ ແລະ ຝ່າຍຂອງຄຳໄຕ ຄືພັກປະຊາຊົນປະຕິວັດລາວ, ບໍ່ແມ່ນແນວລາວຮັກຊາດ. ພວກນີ້ເປັນພັກປະຊາຊົນປະຕິວັດລາວ. ພີ່ນ້ອງຄົນລາວຢູ່ໃນຕ່າງປະເທດກໍດີ, ພີ່ນ້ອງຄົນລາວຢູ່ໃນປະເທດກໍດີ, ຕ້ອງທ່ອງໃຫ້ຂຶ້ນໃຈວ່າຄົນລາວຂອງພວກເຮົານີ້ນະ ມັກຢາກຈະໄປຫຼົງເລ່ກົນກັບຂໍ້ມູນຂ່າວສານທີ່ໄດ້ຍິນເຂົ້າຫູ ໂດຍບໍ່ໄດ້ເກັບຂຶ້ນມາພິຈາລະນາ ແລະ ວິໄຈໃຫ້ຄັກແນ່. 50 ປີທີ່ເຮົາເສຍເວລາໄປນີ້ຍ້ອນຫຍັງ? ຍ້ອນພວກເຮົາບໍ່ເຂົ້າໃຈການເມືອງ, ບໍ່ໄດ້ເວົ້າເຖິງກັບຄວາມບົກຜ່ອງຂອງຜູ້ນຳຂອງພວກເຮົາ. ຂ້າພະເຈົ້າອ່ານມານີ້ມີແຕ່ພະຍາທັງໝົດ, ມີແຕ່ພະນະທ່ານນາຍພົນທັງໝົດ, ມີແຕ່ດັອກເຕີທັງໝົດ. ພີ່ນ້ອງ ຢູ່ໃນຄະນະລັດຖະບານປະສົມນີ້ນະ, ແຕ່ພວກກືນອຳນາດ ຍຶດອຳນາດທຸກວັນນີ້ນະ, ພວກທີ່ຈົບມະຫາວິທະຍາໄລວຽງໄຊນີ້ອອກມານີ້ເດ້, ພວກນີ້ບໍ່ມີຫຍັງ. ພວກຈົບມະຫາວິທະຍາໄລວຽງໄຊນີ້ ເມືອງວຽງໄຊນີ້ນະ, ຮູ້ຈັກຕັ້ງແຕ່ວ່າຈັບປືນອາກາ ແລ້ວກໍຂ້າຄົນໃຫ້ຢ້ານໃຫ້ກົວໃນອຳນາດເທົ່ານັ້ນ. ແລະ ເຂົາກໍສ້າງຄວາມເວົ້າຂຶ້ນມາມ່ວນໆ ດີໆ ໃຫ້ຟັງຂຶ້ນຫູ, ໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວນ້ອຍໃຫຍ່ໄດ້ຂຶ້ນໃຈໃນຄວາມເວົ້າຂອງເຂົາເຈົ້າ. ເຫັນບໍ່ພີ່ນ້ອງ? ພັກ ແລະ ລັດເປັນຜູ້ຊີ້ນຳ, ປະຊາຊົນເປັນເຈົ້າ. ພັກ ແລະ ລັດເປັນຜູ້ຊີ້ນຳ. ຟັງເບິ່ງພໍແຮງແລ້ວ ບໍ່ເຂົ້າໃຈຄວາມໝາຍຂອງມັນ. ຄົນລາວບໍ່ເຂົ້າໃຈວ່າພັກລັດເປັນຜູ້ຊີ້ນຳ, ແຕ່ປະຊາຊົນເປັນເຈົ້າ. ເຫັນບໍ່ພີ່ນ້ອງ? ຄວາມເວົ້າຄວາມນີ້ນີ້ ມັນກໍສະແດງອອກໃຫ້ເຫັນແລ້ວວ່າ ອຳນາດຂອງປະຊາຊົນນະມັນບໍ່ມີ. ຄຳວ່າເປັນເຈົ້າຈະເປັນໄດ້ຢູ່, ແຕ່ຈະຕ້ອງຟັງ, ຈະຕ້ອງຢູ່ພາຍໃຕ້ການແນະນຳຂອງລັດຖະບານ, ການຊີ້ນຳຂອງລັດຖະບານ. ລັດຖະບານຕ້ອງການດິນເຈົ້າ, ລັດຖະບານກໍຕ້ອງຊີ້ເອົາ. ລັດຖະບານຕ້ອງການນາເຈົ້າ, ລັດຖະບານກໍຊີ້ເອົາ. ເຈົ້າໄປຫາບ່ອນໃໝ່. ເຫັນບໍ່ພີ່ນ້ອງ? ນີ້ຄືຄຳເວົ້າຂອງພວກຄອມມູນິດ ເພື່ອສ້າງຄວາມເຊື່ອໝັ້ນກັບລັດຖະບານ ວ່າລັດຖະບານນີ້ຈະພັດທະນາປະເທດຊາດບ້ານເມືອງໄປໄດ້. ມັນເປັນໄປບໍ່ໄດ້ພີ່ນ້ອງ. 50 ປີແລ້ວລັດຖະບານລາວ, ລັດຖະບານລາວຂອງຄອມມູນິດນີ້ທີ່ປົກຄອງປະເທດມານີ້ ຈາກເງິນກີບທີ່ເຮົາເຄີຍໃຊ້ກີບໜຶ່ງ, ຂ້າພະເຈົ້າໄດ້ເຄີຍໃຊ້ເງິນກີບ ກີບໜຶ່ງ, ກີບໜຶ່ງຂ້າພະເຈົ້າຊື້ໝ້ຽງກິນໄດ້ສາມໝໍ້, ໝ້ຽງຫຼວງພະບາງນີ້ ສາມຫໍ່ຕໍ່ກີບໜຶ່ງ. ມັນກໍຊິດົນນານຫຍັງພີ່ນ້ອງ? ມັນກໍບໍ່ດົນໄດ້ນານພໍເທົ່າໃດ. ດຽວນີ້ນີ້ ຖ້າທ່ານໄປຊື້ກີບ ອັນນັ້ນ ອັນໝ້ຽງຂອງອັນນັ້ນ ໄທເມືອງຫຼວງນີ້ ອັນນັ້ນ ຄົນເມືອງຫຼວງນີ້ ສາມອັນນ່າ ຫໍ່ນ້ອຍໆນີ້ ສາມຫຼ່ຽມນັ້ນ ພີ່ນ້ອງ ມັນເປັນເທົ່າໃດບາດ? ມັນເປັນເທົ່າໃດກີບ? ມັນແມ່ນພັນສອງພັນກີບ ເພິ່ນວ່າ ຈາກກີບໜຶ່ງຂຶ້ນເປັນສອງສາມພັນກີບ. ຍ້ອນຫຍັງ? ຍ້ອນລັດຖະບານ ສປປ ລາວ ບໍ່ມີປະສິດທິພາບໃນການບໍລິຫານປະເທດ. ອ້າວ ເຂົາຈະໃຫ້ເຂົາມີປະສິດທິພາບໄດ້ຈັ່ງໃດ? ພວກນີ້ເຂົາບໍ່ໄດ້ຮຽນຈົບມາຈາກມະຫາວິທະຍາໄລ Harvard ເຂົາບໍ່ໄດ້ຈົບມາຈາກມະຫາວິທະຍາໄລ LA UCLA ເຂົາບໍ່ໄດ້ຈົບມາຈາກອັນນັ້ນ ມະຫາວິທະຍາໄລຈາກອັນນັ້ນ ຕ່າງປະເທດ. ເຂົາຈົບຈາກມະຫາວິທະຍາໄລອັນນັ້ນນະ ຊຽງຂວາງນະ ວຽງໄຊນະ ພີ່ນ້ອງ. ແລ້ວກໍມາຕັ້ງກັນດັອກເຕີນັ້ນດັອກເຕີນີ້ຂຶ້ນມາ ເພື່ອໃຫ້ມີກຽດ ເພື່ອໃຫ້ຊາວຕ່າງຊາດເຂົາເຫັນວ່າ ເອີ ດັອກເຕີນັ້ນເດີ ດັອກເຕີນີ້ເດີ ໃຫ້ເຂົານັບຖືເທົ່ານັ້ນ. ແຕ່ຄວາມຄິດຄວາມສ້າງບໍ່ມີ. ຄວາມລ້າຫຼັງຍົກໃຫ້ພວກນີ້. ດັ່ງນັ້ນ ຖ້າເຮົາຢາກອອກຈາກຄວາມຈົນ ຖ້າເຮົາຢາກອອກຈາກຄວາມກົວ ທຸກວັນນີ້ເຮົາຢູ່ກັບຄວາມກົວ. ຄົນລາວຢູ່ໃນປະເທດຢູ່ນຳຄວາມກົວ ຢ້ານກົວຢູ່ທຸກວັນທຸກວັນ ວ່າມື້ໃດນໍເຂົາຊິມາຈັບ ມື້ໃດນໍເຂົາຈະເອົາໄປຂັງຄຸກ ມື້ໃດນໍເຂົາຈະມາເກັບເງິນ ມີແຕ່ກົວ ຕື່ນຕາມາມີແຕ່ກົວໂລດ. ພີ່ນ້ອງ ເຮົາຕ້ອງເຂົ້າມາລວມກັນ ຕ້ອງມີຄວາມສະແດງຄວາມກ້າຫານອອກມາ ເຂົ້າມາລວມກັນ ຢູ່ໃນກໍລວມຢູ່ໃນ ຢູ່ນອກກໍລວມຢູ່ນອກ ໃຫ້ເປັນໜຶ່ງດຽວກັນເນາະ. ບາດນີ້ກັບມາກ່ຽວກັບລັດຖະບານປະສົມ ຢູ່ໃນຂະນະນີ້ທີ່ລັດຖະບານ Freelance Government ກຳລັງທຳ ກຳລັງເຮັດຢູ່ໃນປັດຈຸບັນນີ້. ອັນນີ້ກະຜູ້ຕາງໜ້າ ຫຼືວ່າເປັນຜູ້ນຳຜູ້ໜຶ່ງໃນລະດັບສູງຂອງລັດຖະບານ ພລປຈ ລັດຖະບານ ເປເຊເວເຕ ແກ ເຊິ່ງມັນເຄີຍມີປາກມີສຽງກັນມາແຕ່ກ່ອນ. ລັດຖະບານ ເປເຊເວເຕ ນີ້ ຫຼືວ່າ ພລປຈ ນີ້ ແມ່ນທ່ານ ດຣ. ບົວລອຍ ເປັນຜູ້ອອກມາຂົນຂວາຍໃຫ້ນັກການເມືອງ ຫຼືວ່າຄົນຮັກຊາດທຸກຄົນນີ້ ໄດ້ເຂົ້າຮ່ວມພັກກັບເພິ່ນ ວ່າເພິ່ນຈະເອົາປະເທດຄືນໄດ້ຈັ່ງຊັ້ນ ຄືນໄດ້ຈັ່ງຊີ້. ແກ ແລະ ຝ່າຍພະຍາສີທັດ ສີທະບູນ ກໍເປັນລັດຖະບານ ພລປຈ ຄືກັນ ຊຶ່ງສອງພັກກໍບໍ່ຍອມເຂົ້າກັນໄດ້ ມີຄວາມຂັດແຍ່ງກັນ ເຫັນບໍ່ພີ່ນ້ອງ? ດັ່ງນັ້ນແລ້ວ ໃນຍຸກທີ່ເພິ່ນເຮັດການເມືອງຜ່ານມານີ້ ເພິ່ນເຮັດດີບໍ່ດີ ຖືກບໍ່ຖືກເປັນບາງສ່ວນ ແຕ່ມັນລ້າສະໄໝ ອັນນີ້ຕ້ອງຂໍໂທດ ມັນລ້າສະໄໝໄປແລ້ວ ຕັ້ງແຕ່ສະຕະວັດທີ 19 ດຽວນີ້ສະຕະວັດທີ 21 300 ປີ ນັກການເມືອງລາວເຮົານີ້ບໍ່ເຄີຍປ່ຽນ ເພິ່ນວ່າຫຍັງ ບໍ່ເຄີຍປ່ຽນອັນນັ້ນ ຈິດວິນຍານ ຢູ່ແຕ່ 1947 ມາຕະຫຼອດ. ແມ່ນຫຍັງກໍເອົາແຕ່ 1947 ມາພັດທະນາ ຢືນຢູ່ໃນ 1977 ຫັ້ນ 1947 ຫັ້ນ ຂໍໂທດ. ແທນທີ່ວ່າປະເທດເຂົານີ້ໄປໄກແສນໄກແລ້ວ ເປັນພັນກວ່າກິໂລແມັດແລ້ວ ລັດຖະບານຂອງຝ່າຍຂວາເຮົານີ້ຍັງຢືນຢູ່ວ່າ ເອີ ຂ້ອຍຕ້ອງຢູ່ໃນຫຼັກການຂອງລັດຖະບານຝ່າຍລາຊະອານາຈັກ 1947. No ສະຖານະການມັນປ່ຽນໝົດແລ້ວພີ່ນ້ອງ. ຖ້າເຮົາບໍ່ປ່ຽນໄປຕາມເຫດການ ຖ້າເຮົາບໍ່ປ່ຽນຕາມສະຖານະການນີ້ ເຮົາຈະບໍ່ມີວັນໄດ້ໄຊຊະນະສັດຕູເດັດຂາດ. ເບິ່ງສັດຕູມັນເຮັດຫຍັງ ພວກໄກສອນມັນເຮັດຫຍັງ ພວກຄຳໄຕມັນເຮັດຫຍັງ ຜ່ານໆມາໃນ 30 ປີ ມັນເຮັດຫຍັງ ມັນສົ່ງເຂົ້າມາ ຄົນເຂົ້າມາ ເຖິງມາ ເຖິງຄົນທຳມະດາ ເຖິງນັກບວດ ນັກອາຈານ ລັດຖະມົນຕີກະຊວງນັ້ນກະຊວງນີ້ ມັນສົ່ງເຂົ້າມາຢູ່ໃນອາເມລິການີ້ ເຂົ້າມາສຶກສາຄົ້ນຄວ້າວ່າລາວອົບພະຍົບທີ່ມາຢູ່ໃນຕ່າງປະເທດນີ້ຫຼາຍຟ້າຫຼາຍປີນີ້ ເຂົາຢູ່ດີກິນດີແບບໃດ ເຂົາມີເງິນມີຄຳບໍ່ ເຂົາລ່ຳລວຍບໍ່. ໃນເມື່ອຮູ້ວ່າເຂົາລ່ຳລວຍ ເຂົາຢູ່ດີກິນດີ ເຮັດຈັ່ງໃດຈະສວຍໃຊ້ເອົາເຂົາເຈົ້ານີ້ຄືນເຂົ້າໄປຮັບໃຊ້ ເຂົ້າໄປຮັບໃຊ້ເອົາເງິນເຂົາເຈົ້າ ນີ້ ເຫັນບໍ່? ມັນກໍເປີດປະເທດ ເປີດປະເທດ ໃຫ້ລາວອົບພະຍົບກັບຄືນໄປຢ້ຽມຢາມປະເທດ. ຫຼັງຈາກນັ້ນ ລາວອົບພະຍົບກໍຫຼັ່ງໄຫຼເຂົ້າໄປໃນປະເທດລາວ ຖືເງິນເມືອສອງສາມໝື່ນ. ແຕ່ລະໃໝ່ໆ ທີ່ວ່າເປີດປະເທດລາວນີ້ ລັດຖະບານອາເມລິກາບໍ່ໄດ້ຈຳກັດເງິນ, ໃຜມີເທົ່າໃດກໍຂົນເມືອໄດ້, ຜູ້ 40,000 50,000 ກໍຂົນເມືອໄດ້ ບໍ່ເປັນຫຍັງ. ລັດຖະບານອາເມລິກາບໍ່ໄດ້ມີອັນກົດເກນວ່າຫ້າມຖືໃນເມື່ອກ່ອນ. ປະຊາຊົນອົບພະຍົບຕ່າງປະເທດນີ້ ພາກັນຫຼັ່ງໄຫຼເຂົ້າປະເທດລາວ ເຮັດໃຫ້ລັດຖະບານ ສປປ ລາວນີ້ ຮັ່ງມີດີໄດ້ ລ່ຳລວຍ. ແຕ່ຄົນຈົນແມ່ນໃຜ? ຄົນຈົນແມ່ນປະຊາຊົນ ເພາະເງິນບໍ່ໄດ້ເຂົ້າປະຊາຊົນ, ເງິນເຂົ້າພັກລັດ. ແຕ່ພັກລັດເອົາເງິນໄປໃສ? ເປັນຫຍັງປະເທດລາວມັນຈຶ່ງອັນນັ້ນນະ ຍາກຈົນ? ເປັນຫຍັງມັນຈຶ່ງບໍ່ມີເງິນຄ້ຳປະກັນທະນາຄານໂລກ? ຖ້າມັນເປັນດັ່ງທີ່ເຮົາເວົ້າ ກໍເພາະວ່າເງິນທີ່ລັດຖະບານຄອມມູນິດທີ່ມັນສວຍໃຊ້ຍຶດເອົາຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວນອກປະເທດນີ້ ມັນບໍ່ໄດ້ເກັບໄວ້ໃນວຽງຈັນນັ້ນ, ມັນໄປຕົກຢູ່ຮ່າໂນ້ຍໝົດ. ອີກຢ່າງໜຶ່ງ ພວກທ່ານຕ້ອງຄິດໃຫ້ດີວ່າ ເປັນຫຍັງປະເທດຫວຽດນາມຈຶ່ງຈະເລີນໄວແທ້? ເຫັນບໍ່? ຫຼາຍຄົນກໍເວົ້າກັນວ່າ ໂອ້ຍ ຫວຽດນາມຈະເລີນແລ້ວ ດຽວນີ້ນີ້ເດີນໜ້າ ຈະເລີນກວ່າປະເທດໄທແລ້ວ ຢູ່ນີ້ນະ. ເຂົ້າສູ່ກໍນັ້ນນະ ເຂົາຈະເຂົ້າທຽບກັບສິງກະໂປ ມາເລເຊຍແລ້ວ ດຽວນີ້ນະ. ພີ່ນ້ອງ ພວກທ່ານຄິດໃຫ້ດີໆວ່າ ຫວຽດນາມມັນຈະເລີນໄດ້ຢ່າງໃດ? ເປັນຫຍັງມັນຈຶ່ງຈະເລີນ? ເຮັດແນວໃດມັນຈຶ່ງຈະເລີນ? ມັນເອົາເງິນມາຈາກໃສ? ຕ້ອງຄິດວ່າມັນເອົາເງິນມາຈາກໃສ? ມັນເຮັດສົງຄາມມາ 50 ປີ 60 ປີ, ມັນບໍ່ມີໂຮງຈັກໂຮງງານ, ມັນເປັນຫຍັງມັນຈຶ່ງຈະເລີນ? ມັນເອົາເງິນມາຈາກໃສເປັນຕົ້ນທຶນ? ຈະເຮັດໃຫ້ປະເທດຊາດບ້ານເມືອງຈະເລີນໄດ້ ມັນຕ້ອງມີຕົ້ນທຶນກ່ອນ. ຖ້າບໍ່ມີຕົ້ນທຶນ ບໍ່ມີໃຜໄປລົງທຶນໃຫ້ເຈົ້າ. ເຈົ້າຕ້ອງມີເງິນຄ້ຳປະກັນທະນາຄານໂລກ, ຕ້ອງມີເງິນຄ້ຳປະກັນອັນນັ້ນ ທະນາຄານອັນນັ້ນ World Trade ໃຫ້ເຂົາເຫັນວ່າປະເທດເຈົ້າມີເງິນຄ້ຳປະກັນ ສາມາດເຊື່ອຖືໄດ້. ບໍ່ວ່າຈະໄປລົງບໍລິສັດ ບໍ່ພໍຮອດ 5 ປີລົ້ມສະຫຼາຍ ບໍ່ໄດ້, ເຂົາລົງທຶນໄປຫຼາຍຮ້ອຍລ້ານ. ເປັນຫຍັງລະຫວຽດນາມຈຶ່ງຈະເລີນໄວ? ເປັນຫຍັງລາວຈຶ່ງຈົນ ຈົນໄປເລື້ອຍໆ? ເປັນຫຍັງຫວຽດນາມຈຶ່ງລວຍ ລວຍ ລວຍ ລວຍຂຶ້ນໄປເລື້ອຍໆ? ເພາະຫວຽດນາມໄດ້ທຶນ ໄດ້ລາຍໄດ້ມາຈາກປະເທດລາວ. ນັບຕັ້ງແຕ່ມັນເຂົ້າມາວັນທີ 2 ທັນວາ 1975 ປຶບ ຄົນລາວຢູ່ໃນຕົວເມືອງວຽງຈັນ ຂ້າພະເຈົ້າບໍ່ຮູ້, ສະຫວັນນະເຂດ ຂ້າພະເຈົ້າຮູ້ດີ ເພາະວ່າຂ້າພະເຈົ້າຢູ່ໃນສະຫວັນນະເຂດ, ປາກເຊ ຂ້າພະເຈົ້າບໍ່ຮູ້. ຄົນຢູ່ໃນສະຫວັນນະເຂດນີ້ ເຮືອນຫຼັກພັກໃຫຍ່ນີ້ ພາກັນໂຕນເຂົ້າປະເທດໄທໝົດ. ຫຼັງຈາກຮູ້ວ່າປະເທດລາວນີ້ໄດ້ປ່ຽນລະບອບໄປເປັນລະບອບຄອມມູນິດແລ້ວ ວັນທີ 2 ທັນວາ 75 ຄົນທີ່ມີຖານະ ຄົນທີ່ລ່ຳລວຍ ພາກັນໂຕນຂ້າມຂອງໝົດ. ເມື່ອໂຕນແລ້ວ ເຂົາກໍຖິ້ມຊັບສິນໄວ້ທາງເບື້ອງຫຼັງ ເຮືອນ ບ້ານ ທົ່ງໄຮ່ທົ່ງນາ ດິນດອນຕອນຫຍ້າ ພີ່ນ້ອງ. ແລະ ໃຜເປັນຜູ້ຍຶດເອົາ? ກໍແມ່ນແກວຍຶດເອົາ. ພວກທ່ານອາດຈະບໍ່ເຊື່ອຂ້າພະເຈົ້າ, ຂ້າພະເຈົ້າເຫັນຄາຕາຂ້າພະເຈົ້າ, ຂ້າພະເຈົ້າຍັງຢູ່ໃນຕົວເມືອງຢູ່ຕອນນັ້ນ. ເຮືອນຫຼັງບັກໃຫຍ່ ບັກໃຫຍ່ ບັກໃຫຍ່ນີ້ ເຂົາມາມ້າງເອົາໂລດ, ມ້າງເອົາໝົດ ຕັ້ງແຕ່ສັງກະສີລົງຮອດໃຕ້ດິນ, ຂຶ້ນລົດ 30 ລໍ້ແກ່ເຂົ້າຫວຽດນາມພຸ້ນ. ເຫັນບໍ່ພີ່ນ້ອງ? ຮ້າງໝົດຄ້າຍທະຫານນີ້ ໃຫຍ່ປານໃດ ຄ້າຍທະຫານນີ້ ຄ້າຍໄປໃຫຍ່ ຄ້າຍເຊເຊບໍ ເຊອາເຊບໍ ຄ້າຍຈິດຕະວິທະຍາບໍ ຄ້າຍສຳພູດບໍ ເຂົາມ້າງຈົນໄປເບິດ. ຕົວໃດເປັນໄມ້ ຕົວໃດເປັນສັງກະສີ ເຂົາມ້າງເອົາໄປເບິດ ໃຫ້ເຫຼືອແຕ່ຮ້າງ. ມັນເອົາໄປໃສ? ເອົາໄປຫວຽດນາມ. ນັ້ນການເລີ່ມຕົ້ນຂອງມັນ. ໄມ້ມັນເອົາໄປແປຮູບ ເພາະໄມ້ໃນປະເທດລາວໃນສະໄໝກ່ອນນີ້ ໄມ້ປົກເຮືອນນີ້ມີແຕ່ໄມ້ດູ່ໄມ້ແຄນ ບໍ່ແມ່ນໄມ້ທຳມະດາ. ສຳຄັນແລ້ວແມ່ນເສົາເຮືອນ ແມ່ນໄມ້ແກ່ນທີ່ສຸດເປັນເສົາເຮືອນ. ເຂົາຂົນກັນເຍື່ອຍໆໆໆ ເຂົ້າປະເທດຫວຽດນາມ. ນັ້ນຄືການຫາເງິນເຂົ້າປະເທດຫວຽດນາມ. ຄົນລາວເຮົາສັງເກດຫຼືບໍ່ສັງເກດຫັ້ນ ມັນ ຂ້າພະເຈົ້າບໍ່ເຂົ້າໃຈດອກ. ຫຼັງຈາກນັ້ນແລ້ວ ມັນເອົາຄຳກ່ອນ ກ່ອນມັນຈະຕັດໄມ້ນີ້ ກ່ອນມັນຈະຕັດໄມ້ໃນປະເທດລາວທັງໝົດນີ້ ມັນເອົາຄຳກ່ອນ. ຄຳຢູ່ເຊໂປນນີ້ ເລີ່ມຕົ້ນມັນເອົາຢູ່ເຊໂປນນັ້ນກ່ອນ ຄຳນະ. ມັນຂຸດເອົາຄຳນີ້ ຂົນຄຳນີ້ເຍື່ອຍໆໆໆຂຶ້ນຫວຽດນາມໃນເມື່ອກ່ອນ ບໍ່ມີໃຜເວົ້າ ໃຈ ໃຫ້ເຂົ້າໃຈຈັ່ງຊັ້ນ. ຫຼັງຈາກມັນໄດ້ເງິນໄດ້ຄຳ ມັນຂົນຄຳຈາກເຊໂປນເຂົ້າຮ່າໂນ້ຍແລ້ວ ມັນຈຶ່ງປ່ຽນແຜນການມາຕັດເອົາໄມ້ ດັ່ງເບິດໃນປະເທດລາວຫັ້ນ ແຕ່ເໜືອຮອດໃຕ້. ນີ້ຄືຄວາມຈິງ. ແນວລາວໃນຕອນ 75 ຫາ 90 ນີ້ ພວກໄກສອນ ພວກຄຳໄຕນີ້ ພວກທະຫານອັນອິດສະຫຼະນີ້ ບໍ່ສາມາດຈະຕັດໄມ້ໄດ້ຕາມໃຈ. ຕັດໄດ້ແຕ່ແຖວຊຳເໜືອ ຊຽງຂວາງ ເມືອງພີນ ຕໍ່ແດນແກ້ວພຸ້ນນະ ຕັດໄດ້, ແຕ່ຈະຕັດລົງມາທາງກາງເຂົ້າມາທາງໃຕ້ນີ້ບໍ່ໄດ້ ເພາະຍັງມີທະຫານພັດຖິ່ນຢູ່, ຍັງມີລາວຂາວກູ້ຊາດ ຄືທະຫານກ້ານັ້ນລະ ຍັງປົກປ້ອງອະທິປະໄຕໄວ້ຢູ່ຕອນນັ້ນ ມາບໍ່ໄດ້, ຍັງເປັນດົງດຶກດົງໜາຢູ່ຕອນນັ້ນ. ແຕ່ດຽວນີ້ບໍ່ມີ ແປນເອີເຕີດ ເພາະບໍ່ມີຜູ້ຮັກສາ, ບໍ່ມີຜູ້ປົກປ້ອງ. ຄົນລາວຢູ່ໃນປະເທດກໍໄດ້ແຕ່ແນມເບິ່ງ ຍ້ອນຄວາມກົວຄວາມຢ້ານ. ນັ້ນແຫຼະຄືການຈະເລີນຂອງແກວແດງນະ. ກ່ອນມັນຈະຈະເລີນຫຼາຍປານນີ້ນະ ມັນກໍເອົາມາຈາກລາວນັ້ນລະເບິດນະ. ລາວຈຶ່ງຈົດລົງ ຈົດລົງ ຈົດລົງ ຍ້ອນຫຍັງ? ຍ້ອນວ່າຊັບສິນຂອງແຜ່ນດິນລາວນັ້ນຖືກແກວຍຶດເອົາໄປເບິດຕອນນັ້ນ. ເຈັກຫາກໍເຂົ້າມາ, ເຈັກຫາກໍເຂົ້າມາ. ຫຼັງຈາກແກວເອົາໄປພຽງພໍແລ້ວ ມັນຈຶ່ງຂາຍໃຫ້ເຈັກ, ເຈັກຈຶ່ງເຂົ້າມາຊື້ສຳປະທານ. ແຕ່ໃຜເປັນເຈົ້າຂອງປະເທດ ກໍແມ່ນແກວຄືເກົ່າ. ນີ້ລະເຫດການທີ່ມັນນຳໃຫ້ມີການຕໍ່ສູ້ຂຶ້ນມາ. ຍ້ອນຫຍັງ? ຍ້ອນວ່າລາວໃນບໍ່ມີປະສິດທິພາບ, ລາວໃນບໍ່ມີຄວາມກ້າຫານພຽງພໍທີ່ຈະລຸກຂຶ້ນຕໍ່ສູ້ຮ່ວມກັນ. ແຕ່ມັນບໍ່ຫຼ້າບໍ່ສວຍ. ຖ້າພວກທ່ານຍັງມີໃຈຢູ່ ລຸກຂຶ້ນມາໃໝ່. ຕອນນີ້ເຮົາປະກາດໄປແລ້ວວ່າໃຫ້ມີພັກການເມືອງຢູ່ສາມຝ່າຍ ຄືຊ້າຍ ຂວາ ກາງ. ມັນຈຶ່ງຈະເປັນການເມືອງໄດ້ລະດັບຊາດ ລະດັບສາກົນ. ດຽວນີ້ເຮົາກຳລັງເຈລະຈາ ກຳລັງຄຸຍກັນຢູ່ໃນປັດຈຸບັນນີ້ ທັງຝ່າຍລັດຖະບານ ຝ່າຍລາຊະອານາຈັກ ທັງຝ່າຍລັດຖະບານຟຣີລາວ Government ແລ້ວກໍຝາກໄປເຖິງລັດຖະບານຂອງອັນນັ້ນ ທ່ານ ຄຳຜຸຍ ສີສະຫວັດດີເນາະ. ຖ້າຜູ້ໃດຍັງຢູ່ ຍັງຮັກສາການໄວ້ຢູ່ນັ້ນ ກໍຂໍໃຫ້ຕິດຕໍ່ເຂົ້າມາ ລົມກັນຄຸຍກັນ. ການເມືອງນີ້ເຮົາຕ້ອງເດີນໜ້າໄປເນາະ. ບໍ່ແມ່ນວ່າເຮົາຈະມາຍຸບພັກແລ້ວມາເຂົ້າຢູ່ພັກດຽວ ບໍ່ແມ່ນ, ຈະຢູ່ລວມກັນ ຄືເປັນລັດຖະບານປະສົມເນາະ. ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ສາກ່ອນ. ເວລາກໍໃກ້ຈະໝົດແລ້ວເນາະ, ຍັງອີກຈັກ 10 ນາທີກໍບໍ່ເປັນຫຍັງ. ກໍຂໍຝາກຝັງໄວ້ນຳພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາທຸກໆຄົນ. ຄຳເວົ້າຄຳວ່າທີ່ຂ້າພະເຈົ້າໄດ້ເວົ້າອອກໄປນີ້ກໍລ້ວນແລ້ວແຕ່ເປັນຄວາມຫວັງດີຕໍ່ຊາດ ຕໍ່ບ້ານ ຕໍ່ເມືອງທັງໝົດພີ່ນ້ອງ. ຂໍຂອບໃຈ, ພົບກັນໃໝ່ໃນອາທິດໜ້າ. ສະບາຍດີພີ່ນ້ອງຊາວລາວ.